ເຮໂລ ເຊຮາຍ ສະບາຍດີທຸກຄົນເນາະ, ພົບກັບຂ້າພະເຈົ້າ ຄານວິໄສ ວັນນະຍຸດ ແຟນເພຈ. ສຳລັບຄລິບນີ້ແມ່ນເປັນຄລິບທີ່ຂ້າພະເຈົ້າຈະມາພາເພື່ອນໆນີ້ທຸກຄົນມາເບິ່ງວ່າເຟສບຸກຂອງເຮົາທີ່ເຮົາເອົາຄລິບ ຫຼືວ່າໂພສຫຍັງລົງໄປນີ້ວ່າມັນລະເມີດລິຂະສິດຫຍັງບໍ່ ຫຼືວ່າເພຈຂອງເຮົານີ້ມັນປອດໄພບໍ່ ມັນມີຄວາມສ່ຽງຫຍັງບໍ່ເນາະ ໃນເຟສບຸກສ່ວນຕົວ. ກໍຄືວິທີງ່າຍໆທຸກຄົນເນາະ ກໍໃຫ້ເຮົານີ້ມາຄລິກທີ່ໂປຣໄຟລ໌ ແລະໃຫ້ເຮົາເລືອກທີ່ຄຳວ່າແດຊບອດມືອາຊີບນີ້ກໍໄດ້ເນາະທຸກຄົນເນາະ. ບາງທີເຮົາຊິເຫັນຮູບໂປຣໄຟລ໌ຂອງເຮົານີ້ ມັນຈະແຈ້ງເຕືອນອັດຕະໂນມັດເນາະ ຢູ່ເທິງນີ້ ນີ້ ຈຳກັດການໃຊ້ງານ. ບາງທີເຮົາບໍ່ໄດ້ໄປແກ້ໄຂ ເຮົາບໍ່ໄດ້ໄປລຶບໂພສ ມັນລຶບໃຫ້ເຮົາກ່ອນກໍມີເນາະ ກໍເຮົາບໍ່ໄດ້ໃຫ້ເຂົາກວດສອບຫັ້ນນະ. ປຶບ ເຮົາລອງຄລິກທີ່ຄຳວ່າລາຍລະອຽດທຸກຄົນ ແລ້ວມາເບິ່ງທັງໝົດເນາະວ່າເຮົາຜິດຈັກເທື່ອ. ແຕ່ຖ້າຫາກເຮົາຜິດຊ້ຳໆນີ້ ເຟສຂອງເຮົານີ້ອາດຈະຖືກແບນໄດ້ນະທຸກຄົນເນາະ. ກໍຄືນີ້ ຂ້າພະເຈົ້ານີ້ ຕົວຢ່າງເນາະ ຕົວນີ້ເນາະ ເຮົາຈະຂໍໃຫ້ເຂົາກວດສອບເບິ່ງກ່ອນ. ຕົວນີ້ ເພິ່ນວ່ານີ້ໄດ້ລຶບໂພສຂອງເຈົ້າອອກຈາກກຸ່ມນະ ເປັນຫຍັງຈຶ່ງເກີດ? ເຮົາກໍສາມາດອ່ານກົດກໍໄດ້ນີ້ ແຕ່ວ່າຂ້າພະເຈົ້າເນາະ ຈະບໍ່ອ່ານເນາະທຸກຄົນເນາະ ຈະບໍ່ອ່ານ ມັນຊັກຊ້າເສຍເວລານະ ເພື່ອປະຢັດເວລາ. ສິ່ງທີ່ເຮົາເຮັດກໍຄືໃຫ້ເຂົາກວດສອບກ່ອນທຸກຄົນ ວ່າເປັນຫຍັງຈຶ່ງຕ້ອງການໃຫ້ກວດສອບອີກເນາະ ເພິ່ນຖາມນີ້ນະ. ຈຳກັດນີ້ຮຸນແຮງເກີນໄປບໍ່ ຫຼືວ່າເຂົ້າໃຈນີ້ໂພສຜິດບໍ່ ຫຼືວ່າບໍ່ໄດ້ລະເມີດກົດບໍ່ ຫຼືວ່າເຮົາມີເນື້ອຫາອື່ນໆ ກໍເຮົາກໍອື່ນໆກໍໄດ້ ແຕ່ວ່າຂ້າພະເຈົ້ານີ້ໃສ່ວ່າ ຄວນອະນຸຍາດໃຫ້ເຜີຍແຜ່ໂພສນີ້ທີ່ເໝືອນກັບໂພສຂອງຂ້ອຍເນາະ ເພາະວ່າບາງທີມັນກໍມີຂອງຄົນອື່ນນຳຫັ້ນນະ. ເນື້ອຫານີ້ບໍ່ໄດ້ຖືວ່າບໍ່ເໝາະສົມໃນພູມຂອງຂ້ອຍນີ້ ເຮົາກະນີ້ ນີ້ ປຶບ ເຮົາກະສົ່ງໂພສເທື່ອໃດທີ່ວ່າເຂົາລຶບເນາະ. ຖ້າຫາກວ່າຄລິບຂອງເຮົາເຮັດຮູ້ສຶກວ່າມັນບໍ່ຜິດກົດ ຫຼືວ່າມັນບໍ່ລະເມີດຫຍັງນີ້ ເຮົາກະສາມາດໃຫ້ເຂົາກວດສອບ ຫຼືວ່າຍື່ນອຸທອນໄດ້ທຸກຄົນ. ແຕ່ວ່າມັນຈະໃຊ້ເວລາແດ່ ຂໍອະໄພເນາະ ເນັດຢາກວ່າຊ້າແດ່. ກົດທີ່ຮຽບຮ້ອຍ. ແຕ່ຖ້າຫາກວ່າໂພສຂອງເຮົານີ້ ນີ້ຢູ່ໃນລະຫວ່າງການກວດສອບເນາະ ແຕ່ຖ້າຫາກວ່າໂພສຂອງເຮົານີ້ ເຮົາຍື່ນອຸທອນແລ້ວ ແບບວ່າເຂົາກວດສອບແລ້ວເນາະ ວ່າມັນບໍ່ຜິດສັງນີ້ ເຂົາກໍວ່າ ອັນນີ້ ເຂົາກໍວ່ານີ້ລົບການແຈ້ງເຕືອນນີ້ອອກແລ້ວເນາະ. ດຽວເພິ່ນວ່ານີ້ລົບການແຈ້ງເຕືອນອອກແລ້ວ ໃນວັນທີ 29 ເນາະ. ນີ້ ຮຽບຮ້ອຍແລ້ວ ແກ້ໄຂບັນຫານີ້ ເຫັນບໍ່? ຕອນນັ້ນຂ້າພະເຈົ້າໄປເປີດບັນຊີຫຼັກຊັບເນາະ ເພິ່ນວ່າຜິດກົດນີ້. ເຮົາກໍສົ່ງໝົດເນາະທຸກຄົນເນາະ. ປຶບ ສົ່ງເຮັດຄືເກົ່າຫັ້ນແຫຼະ. ແຕ່ຖ້າຫາກວ່າເຮົາບໍ່ໄດ້ຍື່ນອຸທອນເປັນເວລາດົນນີ້ ມັນຈະບໍ່ມີຄຳວ່າໃຫ້ກວດສອບເນາະທຸກຄົນເນາະ ມັນກາຍກຳນົດຂອງເຂົາແລ້ວ. ນີ້ ອັນນີ້ກຳລັງການກວດສອບ. ກະຊິປະມານນີ້ເນາະທຸກຄົນເນາະ ແຕ່ວ່າມັນເດ ໂປຣໄຟລ໌ເຮົາບາງຢ່າງ ແຕ່ວ່າໃຫ້ເຮົາລຶບໃຫ້ມັນກັບມາເຄຍປົກກະຕິນີ້ ມັນຢາກວ່າຍາກແດ່ໜ້ອຍໜຶ່ງເນາະ. ເຮົາມາເບິ່ງປະຫວັດກໍໄດ້ ວ່າຜ່ານມາເຮົາເຄີຍແກ້ໄຂຫຍັງແດ່ ເຄີຍຜິດຫຍັງແດ່ ມັນກໍມີນີ້. ເຮົາຫຼັກໆແມ່ນເຮົາອ່ານແບບຂໍ້ກຳນົດເຂົາຫັ້ນແຫຼະເນາະ. ແນະນຳນີ້ມັນມີຄວາມສ່ຽງໃນການສ້າງລາຍໄດ້. ເຮົາມາກວດສອບເບິ່ງໂປຣໄຟລ໌ຂອງເຮົາ. ການສ້າງລາຍໄດ້ນີ້ເຮົາອາດຈະບໍ່ໄດ້ເນາະ ເຫັນບໍ່ນີ້? ຖ້າຫາກວ່າເປັນໄປໄດ້ເນາະ ເຮົາກະສາມາດໄປລຶບໂພສທີ່ວ່າເຮົາເຄີຍໂພສກະໄດ້ເນາະ ຖ້າຫາກເຂົາບໍ່ທັນລຶບນະ ຫຼືບໍ່ກະປິດເປັນສ່ວນຕົວກະໄດ້ເນາະ. ຖ້າຫາກວ່າມັນເປັນສາທາລະນະນີ້ ມັນຈະຜິດກົດນະ. ການສ້າງລາຍໄດ້ ເມື່ອມັນເປັນຈັ່ງຊັ້ນ ເຮົາລັກສະນະວ່າບໍ່ມີສິດເນາະ ມັນສ່ຽງທີ່ເຮົາຈະບໍ່ໄດ້ເງິນຫັ້ນແຫຼະ ຄັນວ່າມັນຜ່ານກົດຫັ້ນເດ້. ກະຊິປະມານນັ້ນເນາະ. ຖ້າວ່າຢາກໃຫ້ເຮັດຄລິບແບບໃດ ກະຝາກກົດໄລ ກົດແຊ ຫຼືວ່າຝາກຄອມເມັນແດ່ເດີ. ຂ້າພະເຈົ້າຈະເຮັດຄລິບມາຕອບໃຫ້.